ໂອເຄ ກາບສະບາຍດີທຸກຄົນເນາະ, ມື້ນີ້ກໍມາຢູ່ກັບຊອງອ້າຍແລ່ Channel ເຊັ່ນເຄີຍເນາະ, ຊອງໃຫ້ຄວາມຮູ້ກ່ຽວກັບການເທຣດຄຣິບໂຕເນາະ. ດຽວມື້ນີ້ຂ້ອຍກໍຈະມາສອນວິທີການແບ່ງປັນເນາະທຸກຄົນ, ການແບ່ງປັນໃນ Binance ເນາະ ເພື່ອໃຫ້ໝູ່ໄປສະໝັກລິງຂອງເຮົາເນາະ, ເພື່ອເຮົາຈະໄດ້ເປີເຊັນເນາະ ຫຼືວ່າໄດ້ອັນຜົນປະໂຫຍດຈາກການຊື້ຂາຍຂອງຄົນທີ່ມາແບບສະໝັກນຳເຮົາເນາະທຸກຄົນເນາະ, ຫຼືວ່າໄດ້ຈາກ ເຂົາເອີ້ນວ່າຄ່ານາຍໜ້າເນາະທຸກຄົນ. ມັນບໍ່ຫຼາຍເນາະ ແຕ່ວ່າມັນກະເປັນ ຖືວ່າເປັນເງິນທີ່ແບບມັນສາມາດຖອນໄດ້ເນາະທຸກຄົນ, ມັນຈະເດ້ງເຂົ້າມາກະເປົາແລ້ວເນາະ. ໂອເຄເນາະທຸກຄົນ, ກ່ອນອື່ນເຮົາກໍເຂົ້າມາທີ່ Binance ແຫຼະເນາະ. ສ່ວນໃຜທີ່ແບບວ່າຢາກໃຫ້ຜູ້ອື່ນສະໝັກໃນລິງຂອງເຮົາເນາະທຸກຄົນ, Binance ກໍຈະເປັນອັນດັບໜຶ່ງເນາະທຸກຄົນ ທີ່ມີການຊື້ຂາຍ Binance ເນາະ. ການຊື້ຂາຍ cryptocurrency ຫຼືວ່າຊື້ປະເພດຫຼຽນຕ່າງໆເນາະທຸກຄົນ. ໂອເຄທຸກຄົນເນາະ, ຫຼັງຈາກເຮົາເຂົ້າມາໜ້ານີ້ເນາະ ໃຫ້ທຸກຄົນເຂົ້າມາທີ່ຄຳວ່າອັນໂຕນີ້ເນາະທຸກຄົນ, ຂ້ອຍກໍບໍ່ຮູ້ເນາະ ມັນເປັນອັນກໍຄືແບບ Check Legend ນີ້ເນາະ. ເຮົາເຂົ້າມາໜ້າໂຕນີ້ເນາະທຸກຄົນເນາະ, ໃຫ້ເຮົາມາເບິ່ງຄຳວ່າທີ່ວ່າອ້າງອີງເນາະທຸກຄົນ, ຜູ້ອ້າງອີງເນາະ. ຖ້າໃຜທີ່ໃຊ້ພາສາອັງກິດເນາະ ຫຼືວ່າໃຊ້ແບບພາສາອື່ນເນາະ ກໍມາເບິ່ງໂຕທຳອິດເລີຍກໍໄດ້ເນາະທຸກຄົນ. ສ່ວນຖ້າເຮົາຈະເບິ່ງໂຕແນະນຳໂຕທີສາມເນາະ, ເຮົາເອົາໂຕທີສາມເນາະ ໂຕກາ P2P ເນາະທຸກຄົນ. ໂອເຄ ເຮົາຈະໄປທີ່ໂຕທີໜຶ່ງແລ້ວເນາະ. ເຮົາແຕະເຂົ້າມາເນາະທຸກຄົນ, ລໍຖ້າໜ້ອຍໜຶ່ງເນາະ ເພາະວ່າມັນກຳລັງຈະ ໂອເຄເນາະທຸກຄົນເນາະ. ຫຼັງຈາກເຮົາມາໃນໜ້ານີ້ເນາະທຸກຄົນ, ໃຫ້ທຸກຄົນອ່ານຢູ່ເທິງເນາະ, ມັນຈະຂຽນຄຳວ່າເນາະ, ດຽວມັນຈະເປັນພາສາອັງກິດ ແລ້ວກໍປົນພາສາລາວນຳເນາະທຸກຄົນ. ສ່ວນຫຼາຍມັນຈະເປັນພາສາອັງກິດເນາະ. ເຊິ່ງຂ້ອຍກໍບໍ່ຮູ້ເນາະພາສາອັງກິດ ເພາະຂ້ອຍກໍບໍ່ໄດ້ເກັ່ງເນາະ, ພໍດີຂ້ອຍເປັນຄົນລາວ. ໂອເຄເນາະທຸກຄົນເນາະ, ເຮົາເຂົ້າມາຮອດໜ້ານີ້ເນາະ, ໃຫ້ທຸກຄົນມາເບິ່ງໂຕນີ້ເນາະ, ມັນຈະຂຽນຄຳວ່າເຊີນເພື່ອນເນາະທຸກຄົນ, ເຊີນໝູ່ ຫຼືວ່າເຊີນໝູ່ເພື່ອນເນາະທຸກຄົນ. ໃຫ້ເຮົາອັນແຕະເຂົ້າໄປແລ້ວເນາະ, ຫຼືວ່າເຮົາຈະເອົາໂຕທາງລຸ່ມນີ້ກໍໄດ້ເນາະທຸກຄົນເນາະ. ເຮົາແຕະເຂົ້າໄປໂຕນີ້ເນາະທຸກຄົນ, ເຮົາກໍສາມາດຄັດລອກໂຕນີ້ເນາະ, ລິງໂຕນີ້ເນາະ, ແບ່ງປັນໂຕນີ້ເນາະທຸກຄົນ, ຄັດລອກໂຕນີ້ເລີຍເນາະ. ເຮົາສາມາດຄັດລອກ ແລ້ວກະສົ່ງໃຫ້ຄົນກັບຄົນທີ່ເຮົາຢາກໃຫ້ເຂົາເຈົ້າແບບມາສະໝັກນຳເຮົາ ເພື່ອເຮົາຈະໄດ້ຜົນປະໂຫຍດ ຫຼືວ່າໄດ້ຄ່າຕອບແທນເນາະທຸກຄົນ. ກໍຄືເຂົາຈະຊື້ຫຼຽນໃນ Binance ເນາະທຸກຄົນ, ເຮົາຈະໄດ້ອັນຜົນຕອບແທນນຳເຂົາເນາະ. ມັນກະອາດຈະບໍ່ຫຼາຍເນາະທຸກຄົນ, ແຕ່ມັນກະຖືວ່າເປັນເງິນກ້ອນໜຶ່ງເນາະ. ຫຼັງຈາກນັ້ນເນາະ ໃຫ້ທຸກຄົນເຂົ້າມາທີ່ ສ່ວນໃຜທີ່ອັນຢາກແບບວ່າ ຢາກຈະແບບວ່າມີຄົນສະໝັກແລ້ວເນາະ, ຢາກໃຫ້ເຂົາເຈົ້າເອົາ ID ເນາະທຸກຄົນ, ຢາກໃຫ້ເຂົາເປັນລູກທີມເຮົາ, ເຮົາກໍເຂົ້າບ່ອນຜູ້ອ້າງອີງຄືເກົ່າເນາະທຸກຄົນ. ເຮົາລໍຖ້າກ່ອນເນາະທຸກຄົນ ເພາະວ່າອັນມັນກະຢາກຊ້າໜ້ອຍໜຶ່ງເນາະ, ເພາະເນັດເຮົາຊ້າເນາະທຸກຄົນ, ມັນບໍ່ໄດ້ກ່ຽວກັບ Binance ເນາະ, ເນັດເຮົາຊ້າ. ກໍຄືເຮົາເຊີນໝູ່ເພື່ອນຢືນຢັນຕົວຕົນເນາະ, ແລ້ວເຮົາຈະໄດ້ຮັບອັນລາງວັນ 0.0 ຫຼືວ່າ 10 50 USDT ເນາະທຸກຄົນເນາະ. ຫຼັງຈາກການຊື້ຂາຍຂອງເຮົາເນາະ, ເຮົາກະ ຈາກການຊື້ຂາຍຂອງເຂົາເນາະ, ເຮົາກໍຈະໄດ້ຜົນຕອບແທນເນາະທຸກຄົນເນາະ, ຮັບຜົນຕອບແທນເພີ່ມເຕີມເນາະທຸກຄົນ ຫຼາຍໆເນາະ. ສ່ວນໃຜທີ່ແບບວ່າຢາກໄດ້ລະຫັດອ້າງອີງເນາະ, ໃຫ້ທຸກຄົນໄປທີ່ລະຫັດອ້າງອີງເນາະທຸກຄົນ, ໃຫ້ເບິ່ງເນາະ, ລະໃຫ້ເຮົາອັນສົ່ງລະຫັດໂຕນີ້ເນາະທຸກຄົນ, ສົ່ງລະຫັດອ້າງອີງໃຫ້ກັບຄົນທີ່ແບບວ່າສະໝັກແລ້ວເນາະ, ຢາກໃຫ້ເຂົາເຈົ້າເປັນອັນລູກທີມເຮົາເນາະ, ເພື່ອວ່າເຂົາຊື້ຫຼຽນເນາະ ລະເຮົາຈະໄດ້ອັນຜົນຕອບແທນເນາະທຸກຄົນ, ເຮົາຈະໄດ້ຜົນຕອບແທນເນາະ. ໃຫ້ທຸກຄົນແບບຄັດລອກລະຫັດອ້າງອີງສົ່ງໃຫ້ເຂົາເຈົ້າກໍໄດ້ເນາະ, ຫຼືວ່າຈະຄັດລອກລິງອ້າງອີງໃຫ້ກໍໄດ້ເນາະ. ສ່ວນຄົນທີ່ແບບວ່າສະໝັກແລ້ວເນາະທຸກຄົນ ກໍສາມາດສະໝັກເລກອ້າງອີງເນາະ ສົ່ງໃຫ້ກັບໝູ່ເພື່ອນເນາະ. ສ່ວນຄົນທີ່ຍັງບໍ່ທັນສະໝັກຈັກເທື່ອເນາະ ເຮົາກໍສາມາດຄັດລອກອັນລິງເນາະທຸກຄົນ, ກໍຄືເປັນໂຕທີສອງນີ້ເນາະ ສົ່ງໃຫ້ໝູ່ເພື່ອນເນາະ, ເພື່ອທີ່ອັນເຂົາຈະໄດ້ສະໝັກ ແລ້ວກໍຈະເປັນອັນລູກສິດຂອງເຮົາເນາະ ຫຼືວ່າເປັນໝູ່ຂອງເຮົາເນາະ ຫຼືວ່າເປັນອັນ F1 ຫຼືວ່າ F2 ຂອງເຮົາຕໍ່ໆໄປເນາະທຸກຄົນເນາະ. ໂຕນີ້ກໍຈະເປັນວິທີສ້າງລາຍໄດ້ເນາະ. ສ່ວນທີສອງເນາະທຸກຄົນ, ສ່ວນໃຜທີ່ແບບວ່າຢາກມັກເທຣດຄຣິບໂຕເນາະ ຫຼືວ່າແບບຢາກເທຣດແບບຢາກໃຊ້ກະດານ Binance ເທຣດເນາະທຸກຄົນ, ເຮົາກໍສາມາດເຂົ້າທີ່ BTC ແລ້ວເນາະ. ຫຼັງຈາກເຮົາເຂົ້າມາໜ້ານີ້ເນາະທຸກຄົນ, ໃຫ້ເຮົາມາປັບທີ່ 1 ເດືອນເນາະທຸກຄົນ. ສ່ວນຄົນທີ່ອັບເດດມາໃໝ່ເນາະ ກໍຈະບໍ່ມີເນາະ 1 ເດືອນເນາະ. ໃຫ້ເຂົ້າທີ່ອັນ 1 ເດືອນເນາະ ຫຼືວ່າ 3 ນາທີກໍໄດ້ເນາະ. ສ່ວນໃຜທີ່ມັກເທຣດ 3 ນາທີ ຫຼືວ່າ 5 ນາທີເນາະ, ໃຫ້ໄປຕັ້ງຄ່າແຫຼະເນາະທຸກຄົນ, ຕາມຄວາມທີ່ຕົວເອງຖະໜັດ ຫຼືວ່າຕ້ອງການເນາະ, ຫຼືວ່າຕົວເອງມັກໃນໄຊເວ ຫຼືວ່າຂາຂຶ້ນຂາລົງເນາະ, ກໍສາມາດຕັ້ງຄ່າໄດ້ເນາະທຸກຄົນເນາະ. ສ່ວນຂ້ອຍເນາະ ຂ້ອຍຈະມັກໂຕນີ້ເນາະທຸກຄົນ, ຄືຂ້ອຍຈະໃຊ້ເສັ້ນໂຕນີ້ເຂົ້າມາຊ່ວຍເນາະທຸກຄົນ, ເຫັນບໍ່? ມັນຈະເບິ່ງງ່າຍເນາະທຸກຄົນເນາະ, ຄືຂ້ອຍຈະເປັນຄົນມັກໃສ່ແນວນີ້ເນາະທຸກຄົນ. ອັນນີ້ກະອີງຕາມຄວາມມັກຂອງແຕ່ລະຄົນເນາະທຸກຄົນ. ສ່ວນໃຜທີ່ແບບວ່າຢາກໃສ່ຄືຂ້ອຍກະສາມາດຮຽນຮູ້ເບິ່ງຄລິບຍ້ອນຫຼັງຂ້ອຍໄດ້ເນາະທຸກຄົນເນາະ. ໂອເຄເນາະທຸກຄົນ ກະຈະມີສ່ຳນີ້ເນາະ ວິທີການສະໝັກລິງໃນ Binance ເນາະ ຫຼືວ່າການສະໝັກລິງໂດຍຕົວເອງເນາະ. ໃນການສະໝັກເນາະທຸກຄົນ ດຽວຂ້ອຍຈະເຮັດຄລິບອີກຄລິບໜຶ່ງເນາະທຸກຄົນ. ຖ້າເຮັດອີກຄລິບນີ້ມັນກະຈະຍາວເນາະ ດຽວຂ້ອຍຈະເຮັດອີກຄລິບໜຶ່ງເນາະ ເພື່ອໃຫ້ທຸກຄົນໄດ້ເບິ່ງ ແລ້ວກະໄດ້ຮູ້ເນາະ ແບບວ່າຄົນທີ່ບໍ່ເຄີຍສະໝັກຈັກເທື່ອເນາະ ກະສາມາດເຂົ້າມາເບິ່ງ ແລ້ວກະຮູ້ ຫຼືວ່າບອກໝູ່ກັນຕໍ່ໄປເນາະ. ໂອເຄເນາະທຸກຄົນ ສ່ວນໃຜທີ່ເຂົ້າມາກະຢ່າລືມກົດໄລກົດຕິດຕາມໃຫ້ແດ່ເດີເນາະ ເພື່ອຈະບໍ່ພາດຄລິບຕໍ່ໄປເນາະ.